ແຂວງຈຳປາສັກສະຫຼຸບຖອດຖອນບົດຮຽນກ່ຽວກັບການເລືອກຕັ້ງບັດດຳເນີນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ວັນທີ 11 ມີນາ 2026 ແຂວງຈຳປາສັກສະຫຼຸບຖອດຖອນບົດຮຽນກ່ຽວກັບການກະກຽມ ແລະ ການດຳເນີນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ກອງປະຊຸມຈັດຂຶ້ນຢູ່ທີ່ສະໂມສອນຂອງແຂວງ ໂດຍການເປັນປະທານຂອງທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ມີທ່ານ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງ, ມີຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຄະນະກຳມະການເລືອກຕັ້ງຂັ້ນແຂວງ, ຫົວໜ້າ, ຮອງຫົວໜ້າອະນຸກຳມະການຂັ້ນແຂວງ, ປະທານ, ຮອງປະທານຄະນະກຳມະການເລືອກຕັ້ງເມືອງ, ນະຄອນ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດກ່າວເປີດກອງປະຊຸມ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ມີຄຳເຫັນວ່າ ກອງປະຊຸມສະຫຼຸບຕີລາຄາການປະຕິບັດວຽກງານບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຄັ້ງນີ້ ແມ່ນມີຄວາມສຳຄັນຫຼາຍ ເພາະວ່າຈະໄດ້ພ້ອມກັນຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຕາມສີ່ບາດກ້າວໃຫ້ເລິກເຊິ່ງ, ຖືກກັບຄວາມເປັນຈິງ ແລະ ເອກະພາບສູງຕໍ່ກັບໝາກຜົນທີ່ຍາດມາໄດ້ ເພື່ອສືບຕໍ່ເສີມຂະຫຍາຍຍົກໃຫ້ເຫັນເຖິງຈຸດດີຈຸດອ່ອນ, ຂໍ້ຄົງຄ້າງທີ່ຈະຕ້ອງປັບປຸງແກ້ໄຂ, ຊອກໃຫ້ເຫັນສາເຫດ ແລະ ບົດຮຽນທີ່ຖອດຖອນໄດ້ ເພື່ອຮັບປະກັນໃນການສະຫຼຸບມີເນື້ອໃນເລິກເຊິ່ງ, ຄົບຖ້ວນ ແລະ ເປັນເອກະພາບ ເພື່ອກະກຽມຄວາມພ້ອມຮອບດ້ານໃຫ້ແກ່ການເປີດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນຂັ້ນແຂວງຊຸດທີ 5. ຕໍ່ມາທ່ານ ທິບພັກສອນ ສະມາເລິກ ອະນຸກຳມະການກອງເລຂານຸການ ກໍໄດ້ຜ່ານບົດສະຫຼຸບການກະກຽມ ແລະ ການດຳເນີນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຍົກໃຫ້ເຫັນສະພາບລວມ, ຕີລາຄາຜົນການຈັດຕັ້ງປະຕິບັດວຽກງານແຕ່ລະບາດກ້າວ, ຜົນໄດ້ຮັບໃນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແລະ ແຜນການຈັດຕັ້ງປະຕິບັດໃນຕໍ່ໜ້າ. ຜົນສຳເລັດທີ່ພົ້ນເດັ່ນທີ່ສຸດແມ່ນສາມາດປຸກລະດົມປະຊາຊົນອອກມາໃຊ້ສິດປະຊາທິປະໄຕໄດ້ສູງເຖິງ 103.15 ສ່ວນຮ້ອຍ ແລະ ສາມາດຮັບປະກັນໄດ້ 400 ສ່ວນຮ້ອຍ. ຕົວເລກນີ້ບໍ່ພຽງແຕ່ສະແດງເຖິງຄວາມຕື່ນຕົວທາງດ້ານການເມືອງຂອງປວງຊົນ ແລະ ຄະນະຮັບຜິດຊອບແຕ່ລະຂັ້ນເທົ່ານັ້ນ, ຍັງເປັນການຢັ້ງຢືນເຖິງຄວາມເຊື່ອໝັ້ນອັນແຮງກ້າຂອງປະຊາຊົນລາວບັນດາເຜົ່າ ຕໍ່ກັບການນຳພາຂອງພັກ ແລະ ຕໍ່ກັບລະບອບປະຊາທິປະໄຕປະຊາຊົນຢ່າງແທ້ຈິງ. ທັງໝົດນັ້ນລ້ວນແຕ່ແມ່ນບົດຮຽນອັນລ້ຳຄ່າທີ່ຈະເປັນບ່ອນອີງໃຫ້ແກ່ການປັບປຸງກົນໄກເຮັດວຽກຂອງສະພາປະຊາຊົນແຂວງຊຸດໃໝ່ໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມກໍໄດ້ຍົກໃຫ້ເຫັນເຖິງຄວາມຮັບຜິດຊອບການເມືອງ, ສຸມສະຕິປັນຍາ ແລະ ນຳເອົາບົດຮຽນຕົວຈິງຈາກການຊີ້ນຳຢູ່ນະຄອນແຕ່ລະເມືອງ ແລະ ແຕ່ລະອະນຸກຳມະການມາປະກອບຄຳເຫັນຢ່າງສ້າງສັນ ແລະ ມີຈຸດສຸມ.